ອະໄວຍະວະເພດໂຕຊ່ອງຄອດ ແລ້ວວ່າມັນຈີກ ແລ້ວມັນອັກເສບແລ້ວບໍ່ ຄືຕອນນີ້ນະ. ທີ່ສຳຄັນກໍຄື ທຳມະດານັ້ນ ລູກເສຍຊີວິດແລ້ວ ກໍບໍ່ຕ້ອງຢູ່ກຳຕໍ່ກໍໄດ້ ໄປຫາໝໍ. ຄັນວ່າ ຄືຕອນທີ່ນ້ອງຍັງຢູ່ກຳຕອນນີ້ນະ ເປັນໄປບໍ່ໄດ້ທີ່ແມ່ລາວຈະໃຫ້ເຂົ້າໃຫ້ອອກ ເພື່ອຈະໄປໂຮງພະຍາບານ. ຄັນເຮົາພາໄປ ມັນກໍພາໄປບໍ່ໄດ້ ຄັນວ່າບໍ່ອອກຈາກອັນຢູ່ກຳກ່ອນຫັ້ນນະ. ທຳມະດາລູກເສຍຊີວິດ ເຂົາຈະບໍ່ກິນນ້ຳຮ້ອນຕໍ່ ເຕັມທີ່ອີ່ຫຼີເນາະ. ສົມມຸດວ່າທ້ອງເຮົາມັນອີ່ຫຍັງນີ້ນະ ເຄີຍເຫັນເຂົາເອົານ້ຳຮ້ອນນະ ຮ່າຍໃສ່ຖົງຢາງ ແລ້ວມັດ ມັດຖົງຮ້ອນຫັ້ນນະ ແລ້ວມາແປະໃສ່ທ້ອງ ກົດທ້ອງນະ ເພື່ອຢາກໃຫ້ມັນສະຫຼາຍ. ດຽວນີ້ເຮົາກໍບໍ່ແນ່ໃຈວ່າລົກນີ້ນະ ຍັງຄ້າງຢູ່ບໍ່? ຄັນຄ້າງນີ້ອັນຕະລາຍ ຖືວ່າອັນຕະລາຍແຮງນະ. ກໍສະຫຼຸບແລ້ວກໍແບບ ເຂົາເຈົ້າກໍບໍ່ຮູ້ແດ່ ໃນການດັງຟືນບໍ ຍໍໄປຍໍມາ. ເຮົາກໍຢາກໃຫ້ແບບມັນເປັນລະບົບເປັນລະບຽບ ມັນເລື່ອງທີ່ມັນແບບງ່າຍໆ ແຕ່ວ່າເຮັດໃຫ້ມັນຍາກ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໃຈເນາະ. ມື້ນີ້ບ່າວໃຈມາເວົ້າເລື່ອງເຄສນ້ອງຕຸ້ມເນາະພີ່ນ້ອງເນາະ. ຄືຕອນນີ້ກໍຄືພີ່ນ້ອງຮູ້ຫັ້ນລະ ນ້ອງຕຸ້ມເກີດລູກ ລູກກໍໄດ້ເສຍຊີວິດ ເສຍຊີວິດແລ້ວ. ແລ້ວບັດນີ້ກໍ ຫຼັງຈາກທີ່ບ່າວໃຈໄປຖ່າຍຄລິບແລ້ວກໍ ໂອ້ ຄອມເມັນຫຼາຍເດ້ພີ່ນ້ອງ ຄອມເມັນຫຼາຍ ຫຼາຍອີ່ຫຼີ. ຍອມຮັບເລີຍ ກໍຕ້ອງຂອບບຸນຂອບຄຸນ FC ທຸກຄົນທີ່ໃຫ້ຄວາມສົນໃຈເນາະ ເປັນຫ່ວງນ້ອງ. ຄືມັນເປັນຈັ່ງຊີ້ພີ່ນ້ອງ ນ້ອງຕຸ້ມນັ້ນ ຕອນແລກອະເນາະ ບ່າວໃຈກໍບໍ່ໄດ້ຮູ້ດອກວ່ານ້ອງເກີດລູກ ໜ້າຈະວັນທີ 27 ນີ້ແຫຼະ ແຕ່ບ່າວໃຈກໍຈົນວັນທີ 28 ຈຶ່ງໄດ້ໄປ. ຄືເປັນຈັ່ງຊີ້ ການຢູ່ກຳຫັ້ນນະ ບ່າວໃຈໄປທຳອິດກໍເອະໃຈ ກໍຍັງບໍ່ແນ່ໃຈວ່າ ການທີ່ວ່າຢູ່ກຳ ແລະ ລູກເສຍຊີວິດນີ້ ມັນຕ້ອງໄດ້ກິນນ້ຳຕໍ່ບໍ່? ເຮົາກໍພະຍາຍາມຖາມຄົນທີ່ເຮົາຮູ້ຈັກທຸກໆຄົນ ວ່າການຢູ່ກຳເປັນຈັ່ງໃດ ເປັນຈັ່ງໃດ. ແຕ່ວ່າວິທີທີ່ແມ່ນ້ອງອັນ ເຮັດເຕົາໄຟອີ່ຫຍັງຫັ້ນນະພີ່ນ້ອງ ແມ່ນ້ອງຕຸ້ມເຮັດນະ ຜິດເບິດທຸກຢ່າງ ບໍ່ຖືກລະບົບຈັກຢ່າງ. ເຮົາກໍເປັນຫ່ວງເນາະ ກໍຄືເວົ້າງ່າຍໆຊະ ຢູ່ກຳນັ້ນ ດັງໄຟ ດັງໄຟຢູ່ໃນກະຕ໊ອບ ແລ້ວກໍເອົາຜ້າຫົ່ມປິດ ປິດຕາຍເລີຍນະ. ແລ້ວນີ້ກໍຜົວລາວກໍດັງໄຟ ເອົາພລາສຕິກ ເອົາຫຍັງ ດັງຟືນມັນລຸກທຶນໆ ໃຄ່ມັນລຸກ ແລ້ວມັນຄວັນ ມັນຄວັນແຮງ ແລ້ວບັດນີ້ເຮົາເຫັນ ເຮົາກໍເລີຍເອົາອັນ ໃຫ້ເພິ່ນເອົາຟືນຖອຍອອກ ເອົາລົງມາຟືນ ມັນຕ້ອງດັງຖ່ານຢ່າງດຽວ ຕົ້ມນ້ຳກິນນະ. ອັນທີ່ຈິງແລ້ວ ຕົ້ມນ້ຳນັ້ນ ມັນກໍບໍ່ໄດ້ຈຳເປັນເລີຍພີ່ນ້ອງເອີຍ ກິນເລັກໆນ້ອຍໆກໍໄດ້ຢູ່ ແຮ່ງກິນນ້ຳນົມແຮ່ງມາ ເພາະວ່າລູກເພິ່ນໄປເສຍຊີວິດແລ້ວເດ້ ຄັນວ່າລູກຍັງນີ້ຍັງໄຄ ກິນນ້ຳໃຫ້ມີນົມ. ແລ້ວບັດນີ້ມັນຜິດວິທີເບິດເລີຍ ກໍຢ່າງເຊັ່ນ ການນັ່ງຢູ່ກຳປົກກະຕິເນາະ ເຂົາຈະອີງ ເຂົາຈະເນີງແບບນີ້ ແລ້ວກໍຈະຢຽດຂາ ຢຽດຂາ ເວລານອນກໍນອນພິງຂ້າງ ແລ້ວກໍຄວ່ຳໜ້າລົງ ຄວ່ຳໜ້າເພື່ອຢາກໃຫ້ຄວາມຮ້ອນ. ທຳມະດາເຂົາຊິໃຊ້ຖ່ານຢູ່ກ້ອງຕຽງ ແຕ່ອັນນີ້ເຂົາບໍ່ໄດ້ໃຊ້ຖ່ານຢູ່ກ້ອງ ອາໄສດັງໄຟຢູ່ກອງ ແລ້ວກໍຕັກນ້ຳກິນຢ່າງດຽວ. ແລ້ວບັດນີ້ບ່າວໃຈກໍບໍ່ເຂົ້າໃຈເນາະ ນັ່ງຂັດຕີນຕະໝາດ ນັ່ງຂັດຕີນຕະໝາດແບບອັນ ເຮົານັ່ງທຳມະດານີ້ນະ ບ່າວໃຈເບິ່ງກໍມັນຜິດວິທີຢູ່ແລ້ວ. ແຕ່ວ່າເຮົາກໍໄດ້ບອກໄດ້ລະ ບອກອັນນ້ອງຕຸ້ມ ແລ້ວກໍບອກແມ່ຂອງນ້ອງວ່າ ຢ່າໃຫ້ນ້ອງນັ່ງແບບນີ້ ໃຫ້ນ້ອງຢຽດຂາ ຢຽດແຂ້ງນະ ໃຫ້ມັນຊື່ໆແບບນີ້ ແລ້ວກໍພະຍາຍາມໜີບຂາເຂົາ ເພື່ອບໍ່ໃຫ້ອັນຂາເຮົາອ້າ. ແລ້ວບັດນີ້ຊ່ອງຄອດນະ ມັນຈີກຂາດໂດຍທີ່ບໍ່ໄດ້ເກີດອັນໃນໂຮງບານເດ້ ມັນກະຈີກໄປທົ່ວທີບ ແລ້ວແຕ່ມັນຊິຈີກຫັ້ນລະ. ອັນນີ້ກໍຄືສອບຖາມມາຫຼາຍບ່ອນແລ້ວ ເພິ່ນກໍວ່າແບບນີ້ເບິດ. ເວລານັ່ງຂັດຕີນຕະໝາດນະ ບາດມັນ ຂໍອະນຸຍາດ ສົມມຸດປົກກະຕິບາດມັນເປັນແບບນີ້ແລ້ວມັນຈີກອອກມາແລ້ວເນາະ ອັນໂຕບ່ອນມັນຈີກນະ ຄັນເຮົານັ່ງຫຸບເຂົ້າ ມັນກໍຈະຫຸບເຂົ້າ ແລ້ວໂດນໆມາມັນກໍຈະຕິດຫັ້ນນະ ມັນຈະຕິດ. ແລ້ວນັ່ງແບບນັ້ນຕະຫຼອດ ນັ່ງກໍອີກຢ່າງວ່ານັ່ງແບບ 24 ຊົ່ວໂມງເລີຍເດ້ ນັ່ງບໍ່ໄດ້ອີງ ບໍ່ໄດ້ເນີງ ບໍ່ໄດ້ຫຍັງເລີຍ. ຕອນແລກບ່າວໃຈກໍເອະໃຈ ກໍບອກຜົວຂອງນ້ອງຕຸ້ມນະ ໃຫ້ໄປເອົາອັນທີ່ນອນ ຫຼືຕອນແລກ ເອົາ ຫຼືເຂົາຊິນັ່ງຊົ່ວຄາວບໍ ເຮົາກໍຍັງບໍ່ຮູ້ວ່າຊິນັ່ງຍາວປານນັ້ນ. ເຮົາກໍເລີຍບອກໃຫ້ຜົວນ້ອງຕຸ້ມໄປເອົາອັນທີ່ນອນມາແປງໃຫ້ ແບບໃຫ້ພິງໄດ້ນະ. ບອກຕັ້ງແຕ່ຕອນທຳອິດ ແຕ່ວ່າມາເຂົ້າໃຈນຳຫຼັງວ່າລາວບໍ່ເຂົ້າໃຈ ລາວບໍ່ເຂົ້າໃຈ. ແລ້ວບັດນີ້ມັນກໍມາເອະໃຈບ່ອນນັ້ນ ແມ່ຂອງນ້ອງຕຸ້ມນະ ລາວມີລູກມາແປດຄົນ ແປດຄົນ ບໍ່ວ່າລາວຊິບໍ່ຮູ້ ບໍ່ຮູ້ວິທີການນັ່ງຢູ່ກຳຢູ່ໄຟຫັ້ນນະ. ທຳມະດາມັນກໍຕ້ອງໄດ້ແປງບ່ອນອີງບ່ອນຫຍັງ ແມ່ ຄົນທີ່ເປັນແມ່ກໍຄວນຈະແນະນຳວ່າຕົວໃດໃນທາງທີ່ຜິດ ຕົວໃດໃນທາງທີ່ຖືກຫັ້ນນະ. ສະຫຼຸບແລ້ວບໍ່ມີໃຜເປັນຈັກຄົນເລີຍ. ເຮົາກໍເລີຍແປກໃຈ ເຂົາວ່າ ກໍຖາມຊາວບ້ານວ່າ ແມ່ລາວຄືບໍ່ແນະນຳລູກໃຫ້ເຮັດແນວນັ້ນແນວນັ້ນແດ່? ແມ່ກໍບໍ່ຮູ້ຄືກັນ ບໍ່ວ່າລູກແປດຄົນຊິບໍ່ຮູ້ ເຄີຍມີລູກແປດຄົນປານນັ້ນນະ. ຂ້າພະເຈົ້າໄດ້ລົມກັບແມ່ກັບພໍ່ເພິ່ນນັ້ນ ຊາໂຕເຮົາເອງນະ ຢາກປຶກສາກັບບ່າວບິລລີ ແລ້ວກໍຢາກພານ້ອງໄປໂຮງບານ. ຄັນວ່າແຜ ເຮົາບໍ່ຮູ້ ເຮົາບໍ່ໄດ້ເຫັນກັບຕາ ມັນບໍ່ແມ່ນແນວເຫັນພີ່ນ້ອງ. ອະໄວຍະວະເພດໂຕຊ່ອງຄອດນະ ວ່າມັນຈີກ ແລ້ວມັນອັກເສບແລ້ວບໍ່ ຄືຕອນນີ້ນະ. ທີ່ສຳຄັນກໍຄື ທຳມະດານັ້ນ ລູກເສຍຊີວິດແລ້ວ ກໍບໍ່ຕ້ອງຢູ່ກຳຕໍ່ກໍໄດ້ ໄປຫາໝໍ. ຄັນວ່າ ຄືຕອນທີ່ນ້ອງຍັງຢູ່ກຳຕອນນີ້ນະ ເປັນໄປບໍ່ໄດ້ທີ່ແມ່ລາວຈະໃຫ້ເຂົ້າໃຫ້ອອກ ເພື່ອຢາກໄປໂຮງພະຍາບານ. ຄັນເຮົາພາໄປ ມັນກໍພາໄປບໍ່ໄດ້ ຄັນວ່າບໍ່ອອກຈາກອັນຢູ່ກຳກ່ອນຫັ້ນນະ. ທຳມະດາລູກເສຍຊີວິດ ເຂົາຈະບໍ່ກິນນ້ຳຮ້ອນຕໍ່ ເຕັມທີ່ອີ່ຫຼີເນາະ. ສົມມຸດວ່າທ້ອງເຮົາມັນອີ່ຫຍັງນີ້ນະ ເຄີຍເຫັນເຂົາເອົານ້ຳຮ້ອນນະ ຮ່າຍໃສ່ຖົງຢາງແລ້ວມັດ ມັດຖົງຮ້ອນຫັ້ນນະ ແລ້ວມາແປະໃສ່ທ້ອງ ກົດທ້ອງນະ ເພື່ອຢາກໃຫ້ມັນສະຫຼາຍ. ດຽວນີ້ເຮົາກໍບໍ່ແນ່ໃຈວ່າລົກນີ້ນະ ຍັງຄ້າງຢູ່ບໍ່? ຄັນຄ້າງນີ້ອັນຕະລາຍ ຖືວ່າອັນຕະລາຍແຮງນະ. ກໍສະຫຼຸບແລ້ວກໍແບບ ເຂົາເຈົ້າກໍບໍ່ຮູ້ແດ່ ໃນການດັງຟືນບໍ ຍໍໄປຍໍມາ. ເຮົາກໍຢາກໃຫ້ແບບມັນເປັນລະບົບເປັນລະບຽບ ມັນເລື່ອງທີ່ມັນແບບງ່າຍໆ ແຕ່ວ່າເຮັດໃຫ້ມັນຍາກ. ກໍເລີຍມາສັງເກດເບິ່ງດີໆ ແຕ່ວ່າພີ່ນ້ອງນີ້ FC ທາງຝັ່ງໄທ ຫຼືວ່າທາງຝັ່ງລາວ ໃຜກໍແນະນຳໃຫ້ໄປ ໃຫ້ພານ້ອງໄປໂຮງບານ ຕອນນີ້ໃຫ້ໄປໂຮງໝໍ. ແຕ່ວ່າຄືເຮົາຮູ້ຫັ້ນລະ ຄັນເຮົາຊິພາໄປ ລາວກໍບໍ່ໃຫ້ໄປດອກ ເພາະນ້ອງຍັງບໍ່ທັນໄດ້ອອກແຕ່ກຳຫັ້ນນະ. ທຳມະດາມັນການຢູ່ກຳນີ້ ໃນເມື່ອລູກອັນເສຍຊີວິດແບບນີ້ແລ້ວນະ ມັນກໍບໍ່ຈຳເປັນ ເຮົາໄປກິນຢາຫຼວງເອົາກໍໄດ້ ກິນຢາແກ້ອັກເສບ ພວກຢາຕ້ານເຊື້ອບໍ ພວກໃດທີ່ກິນໄດ້ນະ. ການທີ່ວ່າເຈົ້າກິນນ້ຳຮ້ອນກິນຫຼາຍເທົ່າໃດນີ້ ນ້ຳນົມມັນແຮງຫຼາຍເດ້ ແລ້ວບໍ່ມີແນວດູດ ຜູ້ດູດກໍເສຍແລ້ວ ມັນເຮັດໃຫ້ນ້ອງເຈັບ ເຈັບນີ້ ຕໍ່ໄປນ້ອງຊິເປັນໄຂ້ ໄຂ້ບໍ່ໄດ້ໄຂ້ ໄຂ້ຍ້ອນອັນເຈັບນົມນີ້ແຫຼະ. ມັນສຳຄັນໃດ໋ ສຳຄັນແຮງໂຕນີ້ນະ. ເລື່ອງແມ່ນີ້ມັນຕ້ອງໄດ້ຢູ່ກັບລູກຕະຫຼອດ. ລູກນີ້ນ້ອງຕຸ້ມເປັນແມ່ຫົວສາວ. ທີ່ຈິງບ່າວໃຈແນະນຳຕັ້ງແຕ່ດົນແລ້ວເດ້ ແນະນຳມັນຕັ້ງແຕ່ຢ້ານນ້ອງຕຸ້ມນີ້ເກີດລູກແລ້ວມັນຊິຍາກ. ບັດສຸດທ້າຍແມ່ນອີ່ຫຼີ ນ້ອງຕຸ້ມເກີດລູກຢູ່ເຮືອນ ສາເຫດກໍຍ້ອນບໍ່ມີລົດພາໄປໂຮງໝໍ. ຄັນວ່າບ້ານຂອງພໍ່ແມ່ຂອງນ້ອງຕຸ້ມນະ ຫ່າງກັບໂຮງໝໍປະມານ 1 ກິໂລ ກິໂລກວ່າໆນີ້ແຫຼະພີ່ນ້ອງ 2 ກິໂລ. ເຮືອນນ້ອງຕຸ້ມກໍໃກ້ກັບແຄມທາງ ປະມານ 200 ແມັດ ຈາກຖະໜົນໃຫຍ່ເລີຍ ຖະໜົນທີ່ເຮົາແລ່ນໄປແລ່ນມານະ ຈະໄປເມືອງພິນ ໄປເຊໂປນ ໄປສະຫວັນ ໄປຫຍັງ ກໍຖະໜົນທາງເລກ 9 ອັນດຽວຫັ້ນ ໃກ້ໆໜຶ່ງ ມັນກະໄປໂຮງໝໍຫຍັງມັນກະຈະງ່າຍຫັ້ນນະພີ່ນ້ອງ. ກໍເລີຍວ່າເອົາແລ້ວອະ ອີ່ຫຍັງຄືເປັນແບບນີ້ ເຮົາກໍເປັນຫ່ວງ ເປັນຫ່ວງແບບ ເຮົາເຫັນເບິດທຸກຢ່າງນະວ່າມັນຜິດເບິດທຸກຢ່າງ, ສິ່ງທີ່ເຂົາເຈົ້າເຮັດນະຜິດເບິດທຸກຢ່າງເລີຍ. ໜຶ່ງ ນັ່ງຂັດຕີນຕະໝາດກໍຜິດແລ້ວ. ສອງ ດັງໄຟຢູ່ເທິງເຮືອນລຸກທຶນໆ ອຸນຫະພູມ 33 34 ອົງສາ ຢູ່ກາງແດດ ເອົາຜ້າຫົ່ມປິດໄວ້ບໍ່ໃຫ້ອາກາດເຂົ້າເລີຍ. ສິ່ງນີ້ມັນກໍຜິດແລ້ວ. ສາມມາ ບໍ່ໄດ້ເຮັດບ່ອນພິງໃຫ້ນ້ອງ ກໍຜິດແລ້ວ. ໃຫ້ນ້ອງນັ່ງຕະຫຼອດຫັ້ນ 24 ຊົ່ວໂມງແບບນັ້ນນະ ມັນກໍຊິປວດຂາ ແລ້ວກໍເຈັບແອວ ສາລະພັດນະແກພີ່ນ້ອງ ແນວນັ່ງໄວ້ນີ້ເນາະ ມົດລູກກໍຊິຢ່ອນພຸ້ນແຫຼະ. ທຳມະດາແມ່ນຢູ່ ຢາກໃຫ້ນ້ຳ ເຂົາເອີ້ນວ່າຫຍັງ ນ້ຳເຂົ້າປາບໍ່ ນ້ຳອີ່ຫຍັງ ໃຫ້ມັນໄຫຼອອກ ໃຫ້ມັນເບິດຫັ້ນນະ. ກໍມັນຕ້ອງໄດ້ເນີ້ງ ເນີ້ງແບບນີ້ກໍຢຽດແຂ້ງ ປິ່ນຂ້າງໃສ່ກໍໄດ້ ປິ່ນຂ້າງໃສ່ອັນໄຟຫັ້ນນະ ແລ້ວກໍຫັນໜ້າຫັນຫຼັງ ມັນສາມາດນອນໄດ້ແບບຫຼາຍທ່າ. ກະເຮົາບອກເດ້ ເຮົາບອກຈົນບໍ່ຮູ້ນີ້ຊິບອກ ບອກໝົດສູ່ຢ່າງ. ແຕ່ວ່າອີກຢ່າງໜຶ່ງກະເພິ່ນບໍ່ເຂົ້າໃຈພີ່ນ້ອງ ຫຼືວ່າເຮົາມາວິເຄາະນຳກັນ ຫຼືວ່າເພິ່ນເຄີຍຢູ່ແບບນັ້ນບໍ່ ເຄີຍອັນນັ້ນ ເຮົາກໍເປັນຫ່ວງ. ໃຈເຮົານີ້ຢາກພາໄປໂຮງໝໍ ໃຫ້ແພດໝໍເພິ່ນກວດເບິ່ງຮ່າງກາຍ ໂຕໃດຂາດສານອາຫານຫຍັງ ເພິ່ນກໍຊິໃສ່ນ້ຳໃສ່ຫຍັງນະ. ເພາະວ່າຄັນແບບນີ້ນະອັນຕະລາຍ ນັ່ງໄປໄດ້ແຮ່ງເມື່ອຍ ແຮ່ງເພຍ ສຸຂະພາບແຮ່ງບໍ່ແຂງແຮງ ຊິປ່ວຍ ບັດນີ້ຊິປ່ວຍໄດ໋ ບັດນີ້ ກໍມັນຫັ້ນນະ. ຄັນປ່ວຍມາກໍຊິຂະໝັ້ງແຫຼະບັດນີ້ ເງິນຄຳກໍບໍ່ມີ ເຂົ້າໂຮງໝໍ ກໍຍັງບໍ່ເຂົ້າໃຈ ກໍຖາມຢູ່ ແຕ່ວ່າມັນກໍບໍ່ໄດ້ທີ່ມາທີ່ໄປ. ຖາມຄົນໃນບ້ານວ່າ ຈຸເຈົ້າເຄີຍຢູ່ແບບນີ້ບໍ່? ເຂົາກໍວ່າ ໂອ້ຍ ເຂົາບໍ່ໄດ້ຮູ້ອີ່ຫຍັງນະ ເຂົາກໍຊິວ່າປະມານນີ້. ເອົ້າ ຖ້າວ່າລູກເຈັດແປດຄົນ ມັນກໍເຕັມທີ່ ນ້ອງຕຸ້ມກໍຍັງບໍ່ໄດ້ບັນລຸນິຕິພາວະອີ່ຫຍັງຊ້ຳນະ ຍັງບໍ່ທັນຮູ້ຫຍັງ. ຜູ້ຜົວກໍແມ່ນຢູ່ ອາຍຸ 20 ປາຍແລ້ວ 20 ປີແລ້ວ 20 ປີແລ້ວ ແຕ່ວ່າລາວກໍບໍ່ຮູ້ອີ່ຫຍັງຈັກຢ່າງເດ້. ແຕ່ວ່າລາວກໍຄ່ອນຂ້າງຈະບໍ່ເຂົ້າໃຈພາສາ ແຕ່ວ່າເຮັດນັ້ນເຮັດນີ້ ເຮົາກໍຕ້ອງໄດ້ບອກແບບ ບອກພ້ອມ ເຮັດໃຫ້ເບິ່ງພ້ອມ. ຢ່າງເຊັ່ນ ກິນເຂົ້າເນາະ ກິນເຂົ້າກໍໃຫ້ກິນອັນເຂົ້າຈ້າວເອົາ ກິນເຂົ້າໜຽວ ກິນເຂົ້າໜຽວ ບາດເວລາເຮົາຖ່າຍອາຈົມນະ ມັນຈະແຂນ ເຮົາກິນເຂົ້າໜຽວນະ ເຮົາກໍເລີຍຄິດເຫັນ ກໍເລີຍຊື້ເຂົ້າຈ້າວ. ຄືຢູ່ຂອງກິນເຮົາກໍບໍ່ຮູ້ ຢ້ານຜິດກຳ ກໍເລີຍຊື້ຊອດແມັກກີ້ ແລ້ວກະໝູຝອຍໃຫ້ນ້ອງກິນ. ແຕ່ວ່າມັນກໍສາມາດເຮັດເຂົ້າຕົ້ມເຮັດອີ່ຫຍັງໄດ້ ແຕ່ວ່າເຂົາໂດຍຢູ່ ເຮົາຄິດວ່າເຂົາເຂົ້າໃຈ ແຕ່ແທ້ເຂົາບໍ່ໄດ້ເຂົ້າໃຈ. ເຮົາກໍວ່າຈັ່ງໃດ ຄືຕອນນີ້ຍັງໄປຫາໝໍ ພາໄປຫາໝໍໄປບໍ່ໄດ້ ກໍເນື່ອງຈາກນ້ອງຍັງຢູ່ກຳນີ້ແຫຼະ. ແຕ່ຈັ່ງໃດກໍເຮົາກໍບອກກໍໄດ້ແຕ່ບອກແນະນຳ ໄດ້ແຕ່ແນະນຳຫັ້ນແຫຼະ ເລື່ອງວ່າອີ່ຫຍັງກໍໃຫ້ຄອບຄົວເພິ່ນຕັດສິນໃຈເອງ. ເຮົາກໍອະທິບາຍເລື່ອງຜົນເສຍ ມັນເປັນແນວໃດ ເປັນແນວໃດ ການທີ່ວ່າເຂົາຢູ່ແບບນັ້ນນະ ມັນເປັນຈັ່ງໃດ. ຖ້າບໍ່ໃຈຄິດນີ້ ມັນອັກເສບ ຊ່ອງຄອດນະ ອັກເສບຕົວນີ້ນະ. ຄັນບໍ່ ມັນບໍ່ເຈັບປານນັ້ນດອກ. ແລ້ວກໍແປວ່າເຈັບແອວ ເຈັບແອວແຮງ ເຈັບແລ້ວນັ່ງຂັດຕີນຕະໝາດ ຄືຕອນນີ້ກໍຍັງນັ່ງຢູ່ແຫຼະນີ້. ໃນຂະນະທີ່ເຮົາຖ່າຍຄລິບນີ້ ຈັກໂມງວະ? 3 ໂມງ 31 ນາທີ ຕອນນີ້ນະ ຕອນທີ່ເຮົາຍັງຖ່າຍຄລິບຢູ່. ອັນນີ້ແຫຼະ ມັນຍາກເດ້ພີ່ນ້ອງ ມັນຍາກ. ຊາເຮົານີ້ພາໃຫ້ໄປໂຮງພະຍາບານພຸ້ນແຫຼະ. ຈັ່ງວ່າແລ້ວ ເຮົາກໍແນະນຳກໍເທົ່າທີ່ແນະນຳໄດ້ອະພີ່ນ້ອງເອີຍ ເທົ່າທີ່ແນະນຳໄດ້. ເຮົາກໍຮູ້ຫຼາຍຢ່າງຢູ່ ເພາະວ່າຄວາມທີ່ເຮົາເປັນຫ່ວງນ້ອງຕຸ້ມນີ້ນະ ພະຍາຍາມຖາມເບິດທຸກຄົນ ຄົນລາວ ຄົນຜູ້ໄທ ຄົນທີ່ຢູ່ໃກ້ໂຕ ຖາມເບິດທຸກຄົນວ່າການຢູ່ຈັ່ງໃດຈັ່ງໃດ. ຕອນນີ້ນະ ຄົນໃກ້ໂຕເຮົາແນະນຳວ່າໃຫ້ໄປຊື້ຢາສະຕີ ຫຍັງວ່າ ຊິງເຮບໍ ຫຍັງວ່າ ກ່ຽວກັບການລ້າງ ພາຍໃນຫັ້ນນະ. ເພິ່ນແນະນຳອັນໂຕນີ້ ດຽວຊິໄປຫາເບິ່ງ ກ່ອງກໍບໍ່ແພງດອກ ປະມານ 200 ກວ່າບາດເນຍ ປະມານນີ້. ດຽວຊື້ໃຫ້ໄປເບິ່ງກ່ອນ. ຄືມື້ນີ້ເຮົາກໍໄດ້ຊື້ຜົງວິເສດໄປໃຫ້ເອົາ ເປັນຜົງວິເສດເອົາມາທາເບິ່ງ ຄັນທາຖືກກະຖືກ. ມື້ອື່ນກະຍັງຊິໄປຖາມແມ່ມັນກ່ອນ ຊິຫາວ່ານຈອດ ແມ່ເຮົາມີວ່ານຈອດໃດ໋ ວ່ານຈອດດີ ດີແຮງ ເອົາໄປໃຊ້ໃຫ້ໃຜກະຈອດໄວໆນະ. ວ່ານຈອດຢູ່ເຮືອນເຮົານີ້ນະ ດຽວຖາມແມ່ເບິ່ງ. ບໍ່ຮູ້ເຂົາເຈົ້າຊິໃຊ້ໄດ້ບໍ່? ບັດນີ້ຈັກເຂົາຊິໃຊ້ເປັນບໍ່ນະ ບັນຫານະ ມັນບອກຍາກອີ່ຫຼີໃດ໋ ມັນບອກຍາກ. ເຮົາກໍຕ້ອງແບບ ອາກວາງ ເຮົາກໍຕ້ອງໄດ້ບອກເບິດສູ່ຢ່າງ ແມ້ກະທັ່ງດັງໄຟພຸ້ນໃດ໋ ດັງໄຟ ລາວດັງໄຟແລ້ວບັດນີ້ ກ້ອນຖ່ານໂຕທີ່ມັນຕິດຫັ້ນນະ ລາວກໍໃສ່ໄວ້ເບື້ອງໜຶ່ງ ຖ່ານໃໝ່ມັນໄວ້ຢູ່ຂ້າງໜຶ່ງ. ທຳມະດາເຮົາກໍເອົາຖ່ານນະໄວ້ທາງກາງ ແລ້ວກະຖ່ານທີ່ມັນເປັນກໍ່ຢູ່ແລ້ວ ມັນຕິດໄຟຢູ່ແລ້ວຢູ່ທາງກາງ ແລ້ວກະເອົາຖ່ານໃໝ່ມາຖົມ ແລ້ວກະວີໆ ມັນກະຕິດ. ອັນນີ້ລາວໃສ່ຄົນລະເບື້ອງ ມັນກະບໍ່ຕິດຈັກເທື່ອແລ້ວ. ຕອນລາວຕົ້ມນ້ຳໃຫ້ເມຍອາບ ມັນຕິອັນຕະລາຍ ລາວສຸມ ລາວເອົາຟືນພີ່ນ້ອງ ເອົາຟືນມາສຸມ ແລ້ວກະເອົາຢາງຈູດພາສຕິກ ອັນຖົງຢາງພາສຕິກອີ່ຫຍັງນັ້ນດັງ ມັນກະຂິວແລ້ວເນາະ ເຮືອນປິດຕາຍແລ້ວ ເອົາຜ້າຫົ່ມປິດ. ໂອ້ວ່າ ຫຼັງຈາກທີ່ພໍ່ໃຈເຂົ້າໄປເຫັນທຳອິດ ກະສັ່ງໃຫ້ເຂົາເອົາຟືນອອກກ່ອນ ຢ່າໄປສຸມນັ້ນຫຼາຍແມ້ ເພາະວ່າທຳມະດາມັນກະສຸມຢູ່ ແຕ່ວ່າມັນສຸມນ້ອຍໆ ແຕ່ວ່າອາກາດມັນຮ້ອນ ຄັນເປັນກາງຄືນກະວ່າອີກຢ່າງ ອັນນີ້ມັນເປັນກາງເວັນ ຮ້ອນໆໆ ເຮົາເວົ້າຈົນບໍ່ຢາກໄດ້ ປິ່ນໜ້າເຂົ້າໄປ ເວົ້າຈົນສຽງຈົນແຫບໄດ້ ມັນເປັນຄວັນເນາະ. ໂອ້ຍວ່າ ຕາຍໂລດບາດນີ້ ເຮົາກໍເລີຍເປັນຫ່ວງ ເປັນຫ່ວງນ້ອງຕຸ້ມວ່າຊິເປັນຈັ່ງໃດເນາະ ເປັນຈັ່ງໃດ ເຮົາຈະແລ່ນຫຼົບໄປແລ່ນຫຼົບມານະ ມັນຕ້ອງໄດ້ເບິ່ງກັບເຂົາເຈົ້າຕະຫຼອດ. ກໍແມ່ນຢູ່ດອກ ບໍ່ແມ່ນຍາດຕິພີ່ນ້ອງເຮົານະ ແຕ່ວ່າເຮົາເຫັນແລ້ວ ເຮົາບໍ່ບອກກໍມັນກໍຈັກຈັ່ງໃດ ແຕ່ວ່າເຮົາບອກເຮົາອີ່ຫຍັງແລ້ວ ເພິ່ນຊິປະຕິບັດຫຼືບໍ່ປະຕິບັດກໍອີກຢ່າງໜຶ່ງ ຢ່າງໜ້ອຍສິ່ງທີ່ເຮົາຮູ້ເຮົາກໍບອກເຂົາແລ້ວນະ. ໃຫ້ເຮົາໄປເບິ່ງຊື່ໆ ແບບບໍ່ແນະນຳອີ່ຫຍັງ ທັງທີ່ແບບເຮົາເຫັນວ່າມັນຜິດ ເຮົາກໍຫຼັບຫູຫຼັບຕາ ມັນກໍບໍ່ໄດ້ຄືກັນພີ່ນ້ອງ. ແຕ່ບໍ່ໄດ້ງຶດອີ່ຫຍັງ ງຶດອັນພໍ່ແມ່ຂອງນ້ອງຕຸ້ມຫັ້ນນະ ງຶດອັນບ່ອນໃຫ້ລູກນັ່ງຂັດຕີນຕະໝາດນະ ມັນບໍ່ແມ່ນແນວໃດ. ຖ້າພີ່ນ້ອງບໍ່ເຊື່ອເນາະ ເຂົ້າໄປເບິ່ງຄອມເມັນບ່າວໃຈນີ້ 99.99% ໃຫ້ຢຽດຂາ ແລ້ວກໍໃຫ້ພິງ ແຕ່ວ່ານີ້ແມ່ພັດບໍ່ໃຫ້ພິງ ຊ່ຳວ່າບໍ່ໃຫ້ພິງແຫຼະ. ຕອນເຮົາບອກກໍຊິພິງຢູ່ ບັດນີ້ເຮົາເຊົາບອກແລ້ວກໍນັ່ງຄືເກົ່າ. ຕອນເຮົາບອກໃຫ້ຢຽດຂາກໍຢຽດຢູ່ ບັດເຮົາອັນນັ້ນແລ້ວກໍນັ່ງຂັດຕີນຕະໝາດຄືເກົ່າ ເຮັດໃດມັນຊິດີຈັກເທື່ອ. ດຽວຫຼັງຈາກອອກກຳອອກຫຍັງແລ້ວ ແລ້ວກໍຊິເວົ້ານຳພໍ່ນຳແມ່ເພິ່ນກ່ອນວ່າ ພາໄປຫາໝໍຫາຫຍັງບໍ່. ມີ FC ຝັ່ງໄທທ່ານໜຶ່ງໃດທີ່ເພິ່ນຕິດຕໍ່ມາທາງ LINE ເພິ່ນວ່າຢາກຊ່ອຍນ້ອງຕຸ້ມຫັ້ນນະ ຄັນເພິ່ນຊ່ອຍມາກໍດີ ດຽວຊິພາເພິ່ນໄປຫາໝໍນີ້ແຫຼະກ່ອນໝູ່ເລີຍ. ບໍ່ຮູ້ວ່ານ້ອງຊິເປັນຈັ່ງໃດ ຄັນວ່າຊິຊື້ຢາມາໄປໃຫ້ ພໍ່ໃຈກໍຊື້ບໍ່ເປັນຄືກັນ. ແຕ່ເອົາເພິ່ນໄປຫາໝໍ ແລ້ວກໍໃຫ້ໝໍກວດໝໍຫຍັງ ໃຫ້ເພິ່ນວາງຢາໃຫ້ ຂາດປວດເມື່ອຍອ່ອນເພຍບໍ່ ອີ່ຫຍັງອີ່ຫຍັງ ກໍໃຫ້ເພິ່ນວາງຢາໃຫ້ຕາມນັ້ນ. ກໍເຮົາເຫັນຢູ່ວ່າມັນຜິດ ໂອ້ ມັນຜິດເກືອບທຸກຢ່າງເລີຍ. ເອົາຜ້າຫົ່ມມາຄຸມບໍ່ໃຫ້ອາກາດຖ່າຍເທ ໜຶ່ງແລ້ວ ສອງ ນັ່ງຂັດຕີນຕະໝາດ ສາມ ບໍ່ມີບ່ອນພິງ ສີ່ ສຸມໄຟ ທັງໄຟທັງຄວັນ ຫ້າ ກິນເຂົ້າໜຽວ ສຸດແລ້ວກໍຜິດໝົດທຸກຢ່າງເລີຍນະ ຜິດແບບ ມັນບໍ່ຄືຕາມທີ່ເຮົາເຄີຍເຫັນມານະ ຜິດເບິດເລີຍ. ແລ້ວກໍພີ່ນ້ອງ 99.99% ກໍຄິດຄືກັນ. ມັນກໍມີຢູ່ວ່າ FC ບາງຄົນຄອມເມັນວ່າ ໂອ້ ຢ່າໄປສົນໃຈ ແຕ່ວ່າມັນກໍຊິປະກໍປະບໍ່ໄດ້ນະພີ່ນ້ອງ ແບບເຮົາເຫັນມັນຜິດຫັ້ນນະ ເຮົາກໍແນະນຳໄປ ແນະນຳເທົ່າທີ່ຄວາມຮູ້ຂອງເຮົາມີ. ນ້ອງຕຸ້ມກັບເດັກນ້ອຍ ແຕ່ວ່າອີກຢ່າງໜຶ່ງທີ່ເຮົາ ຕ້ອງໄດ້ບອກ ໄດ້ເວົ້າເລື່ອງອັນການມີເພດສຳພັນກັນ ກໍແນະນຳ ເວົ້າຫຼັງໄມກໍເວົ້າກັບອັນອາກວາງຫັ້ນນະ ເວົ້ານຳນ້ອງຕຸ້ມກໍເວົ້າ ເວົ້ານຳພໍ່ນຳແມ່ລາວກໍເວົ້າໄດ໋ ແນະນຳວ່າ ພໍ່ແມ່ເດີ ເວລານ້ອງຕຸ້ມອອກມານະ ຢ່າໃຫ້ລາວມີເພດສຳພັນ ເຂົາບໍ່ເຂົ້າໃຈດອກ ເພດສຳພັນແນວໃດ ນອນກັນ ເຂົາບໍ່ເຂົ້າໃຈ ເຮົາກໍຕ້ອງເວົ້າແບບຕົງໆເລີຍ ຢ່າໃຫ້ເຂົາສໍກັນ ແບບນີ້ ເອົາແບບຕົງໆເລີຍໄດ໋. ຄັນວ່າເຮົາເວົ້າອ້ອມໆ ແບບສະໄຕແບບຄຳເວົ້າໃຫ້ມັນສຸພາບອີ່ຫຍັງນະ ເຂົາກໍບໍ່ເຂົ້າໃຈນະ ເຂົາບໍ່ຮູ້ເດ້. ມັນກໍເວົ້າເດ້ ຄືສາວເງິນຄືກັນ ສາວເງິນອັນໂຕບ້ານພະລອງນະ ໂຕລາວໄດ້ລູກແລ້ວໄດ້ລູກ ໄດ້ລູກແລ້ວໄດ້ລູກນະ ສັກຢາຄຸມກໍສັກບໍ່ໄດ້ນະ ກໍໄດ້ແນະນຳລາວໄປວ່າ ເວລາເຈົ້າມີອີ່ຫຍັງກັນນະ ເຈົ້າເອົາອອກນອກເດີ ເຂົາບໍ່ເຂົ້າໃຈວ່າເອົາອອກນອກມັນເປັນແນວໃດ. ອັນໂຕຜູ້ຊ່າງເຮັດເຮືອນເຂົາຈົນຫົວ ເຂົາຈົນຫົວແບບ ລາວຈົນວ່າ ໂອ້ ຈັກຊິວ່າຈັ່ງໃດ ແບບ ຄັນວ່າເຮົາຊິເວົ້າແຈ້ງຫຼາຍ ມັນກໍລະອາຍນະ ເຮົາກໍລະອາຍເອງຄືກັນ ຄັນຊິເວົ້າແຈ້ງປານນັ້ນນະ ປານສອນແຂ້ລອຍນ້ຳເນາະ. ກະຊິຄ່ອຍໆແນະນຳນ້ອງໄປຫັ້ນແຫຼະພີ່ນ້ອງເອີຍ ໂຕໃດໂຕໃດ. ຄັນອາກວາງນີ້ລາວເປັນຄົນຫົວອ່ອນ ແນະນຳລາວ ພາລາວເຮັດ ລາວກໍເຮັດຫັ້ນແຫຼະ ລາວກໍຟັງຄວາມຢູ່ ແຕ່ວ່າລາວບໍ່ເຂົ້າໃຈ ລາວບໍ່ເຂົ້າໃຈພາສາ ມີແຕ່ໂດຍ ໂດຍ ຊິເຮັດ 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 ໂດຍ ໂດຍ ຊິເຮັດ ໂດຍ ໂດຍ ຊິເຮັດ ໂຢ ເຮົາກໍຄິດວ່າລາວເຂົ້າໃຈແລ້ວເນາະ ໂດຍ ໂດຍ ຊິເຮັດ ໂດຍ ໂດຍ ຊິເຮັດ ບັດສຸດທ້າຍມາຖາມເອົາຄັກ ອາກວາງ ທີ່ອ້າຍອັນແນະນຳໄປ ເຈົ້າເຂົ້າໃຈບໍ່? ຫຶ ເອົາແລ້ວວ່າ ບໍ່ຮູ້ຫຍັງຈັກຢ່າງ ຄັນບໍ່ຮູ້ກໍຖາມຄືນ ດຽວຊິແນະນຳໃຫ້. ແຕ່ວ່າບາງສິ່ງບາງຢ່າງທີ່ເຮົາແນະນຳໄປນະ ມັນກໍອາດຈະຍ້ອນແຍ້ງກັບສິ່ງທີ່ເຂົາເຄີຍເຮັດ ແຕ່ພໍ່ແຕ່ແມ່ຄືກັນ ຢູ່ກຳນະ ບາງເທື່ອເຂົາເຄີຍນັ່ງຂັດຕີນຕະໝາດ ກໍເປັນໄປໄດ້ ຢ້ານເຂົາເຄີຍແນວນັ້ນ. ຄັນເຄີຍແນວນັ້ນ ເຮົາກໍເປັນຫ່ວງເລື່ອງບາດເລື່ອງແຜ ມັນຊິບໍ່ດີ ມັນຈະອັກເສບນີ້ ເປັນເລື່ອງໃຫຍ່ເລີຍເດ້. ບໍ່ຮູ້ຊ້ຳວ່າດຽວນີ້ນີ້ ໂລກນີ້ອອກມາເບິດແລ້ວບໍ່ ຍັງບໍ່ຮູ້ຊ້ຳນີ້. ນ້ອງຕຸ້ມເຈັບກໍບໍ່ອີ່ບໍ່ອໍອີ່ເດ້ລາວໃດ. ສິ່ງທີ່ຮູ້ທີ່ສຸດກໍຄືພາໄປຫາໝໍຢ່າງດຽວຕອນນີ້. ຊິເວົ້ານຳພໍ່ນຳແມ່ເພິ່ນເບິ່ງ ແລ້ວພາໄປຫາໝໍຊະ. ແຕ່ລາວຊິເຫັນດີບໍ່? ບັດນີ້ກໍມັນນີ້ ການຢູ່ກຳນີ້ ຄັນຢູ່ກຳບໍ່ຄົບແລ້ວ ເຂົາບໍ່ໃຫ້ໂຕນຈາກ ເຂົາເອີ້ນວ່າໂຕນຕະລຶງ ເຂົາເອີ້ນວ່າ ເຂົາຊິບໍ່ໃຫ້ອອກເດັດຂາດ. ບໍ່ໃຈຄິດວ່າ ຄັນວ່ານ້ອງຕຸ້ມຍັງບໍ່ທັນອອກນີ້ ແຕ່ວ່ານ້ອງຕຸ້ມດຽວນີ້ນະ ເວົ້າແນວນີ້ ຄັນຍັງເຈັບຢູ່ແລ້ວບໍ່ອອກແຕ່ໄຟ. ແຕ່ວ່າຕາມທຳມະດາມັນ ເຮົາຢູ່ ກຳນົດເຮົາຢູ່ຈັກມື້ຈັກມື້ແລ້ວກໍເຊົາ. ເຈັບນະ ມັນເຈັບຢູ່ແລ້ວ ມັນຍັງບໍ່ທັນດີເດ້ ບາດຍັງບໍ່ທັນດີ. ແຕ່ວ່າເຮົາອອກແຕ່ກຳແລ້ວນະ ເຮົາກໍມາຮັກສາຕົວເອງ ເອົ້າ ມັນຈະງ່າຍກວ່າອີກໃດ໋ ງ່າຍກວ່າເຮົາຢູ່ໃນໄຟ ຮັກສາຢູ່ໃນໄຟມັນຈະຍາກກວ່າ. ອັນນີ້ຊື້ຜົງວິເສດມາທາ ເຊົ້າ ທ່ຽງ ແລງ ແລ້ວແຕ່ ຫຼືວ່າກິນຢາກໍຕາມໂມງຕາມເວລາ. ແບບນີ້ບໍ່ໃຈຄິດວ່າມັນຊິດີກວ່າຊ້ຳ. ຄັນແບບນີ້ຊິຢູ່ກຳ ຄິດວ່າເປັນເດືອນກໍບໍ່ເຊົາ. ຄັນມັນອັກເສບນີ້ຍາວໄປເລີຍ ຄືຊິບໍ່ອອກແຕ່ໄຟເລີຍນະ ມີແຕ່ໃຈຊິຂາດກ່ອນແຮະ. ມັນກໍຊິເປັນປະມານນັ້ນເດີພີ່ນ້ອງ. ຄືສະຫຼຸບເວົ້າງ່າຍໆ ກໍຄືພີ່ນ້ອງແນະນຳໃຫ້ພາໄປຫາໝໍ ກໍບໍ່ໃຈກໍຄິດຄືກັນ ຢາກພາໄປຫາໝໍຄືກັນ ແຕ່ວ່າແມ່ນ້ອງກໍຄື ກໍໄດ້ຖາມລາວຢູ່ເດ້ ລາວກໍເສີຍຢູ່ ລາວກໍເສີຍ ລາວກໍຄືລາວຊິບໍ່ຮູ້ແຫຼະ. ແນະນຳໄປເຂົາກໍບໍ່ເຂົ້າໃຈພາສາເຮົາເວົ້າຄືກັນ. ເຂົາເຂົ້າໃຈຢູ່ພາສາເວົ້າ ແຕ່ວ່າຄຳທີ່ເຮົາເວົ້າໄປມັນເປັນແນວນີ້ ເປັນແນວນີ້ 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 ເຂົາບໍ່ເຂົ້າໃຈແບບນັ້ນຫັ້ນນະ. ເປັນຫວານ ເປັນອີ່ຫຍັງ ເປັນຫວານເປັນຢາອີ່ຫຍັງ ເຂົາກໍມີຢູ່ອັນທາ ແຕ່ບໍ່ຮູ້ວ່າດີບໍ່ດີ ກໍບໍ່ແມ່ນວ່າປະໝາດ ຍາດຄຸນຫວານຢາອັນທາງເພິ່ນດອກ ແຕ່ວ່າຄືວ່າເຮົາບໍ່ຮູ້ນຳມັນເດ້ ເຮົາກໍຊ່າງວ່າຄືກັນ. ແຕ່ຖາມໄທບ້ານວ່າ ເອົ້າ ແມ່ລາວຄືແນະນຳນີ້ ເຂົາວ່າແມ່ກໍບໍ່ຮູ້ຄືກັນ. ອ້າວ ບໍ່ວ່າ ລາວກໍມີລູກແປດຄົນ ຊິບໍ່ຮູ້ຫຍັງເລີຍຫັ້ນນະ. ລໍຕິດຕາມຕອນຕໍ່ໄປວ່າ ລາວຊິໃຫ້ລູກລາວໄປຫາໝໍບໍ່? ແຕ່ໃດຈັ່ງໃດກໍລໍຕິດຕາມ ລໍອັບເດດຕອນຕໍ່ໄປນຳກັນພີ່ນ້ອງ. ຄລິບກໍຈົບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆທີ່ພີ່ນ້ອງໄດ້ແນະນຳກັນເຂົ້າມາເນາະ. ສິ່ງໃດທີ່ເຮົາບໍ່ຮູ້ ເຮົາກໍໄປສອບຖາມ. ກໍດີໃຈທີ່ພີ່ນ້ອງຄອມເມັນກັນເຂົ້າມາ, ອາດຈະບໍ່ໄດ້ຕອບທຸກຄອມເມັນ, ແຕ່ເຮົາກໍອ່ານທຸກຄອມເມັນຄືກັນ. ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງ, ຂໍໃຫ້ລ່ຳຂໍໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງ. ໂອເຄ ໄປກ່ອນພີ່ນ້ອງ, ບາຍບາຍ. ຂໍໃຫ້ທຸກທ່ານໂຊກດີ.